ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ໜໍ່ໄມ້ພີ່ນ້ອງ ຕົ້ມ ຊິແກງແດ່ເນາະພີ່ນ້ອງເນາະ. ອົ້ນວ່າອົ້ນຊິແກງ ແລ້ວອົ້ນກໍຊິເຮັດແບ່ງແກງແດ່ ແລ້ວກໍຊິເຮັດຕົ້ມແບບຈ້ຳກິນກັບແຈ່ວກະປິແດ່. ບາງທີກໍຊິເອົາໄວ້ຂົ້ວນຳແດ່ພີ່ນ້ອງ ຜັດໃສ່ໝູ. ອົ້ນຕົ້ມໄປແລ້ວນ້ຳໜຶ່ງເນາະພີ່ນ້ອງເນາະ. ອັນນີ້ນ້ຳທີສອງເດີພີ່ນ້ອງເດີ. ຍອດມັນອົ້ນຊິເອົາມາຕັດມາອັນຕົ້ມມາແກງ ມາແກງມາໄວ້ມາຜັດມາຂົ້ວ. ອັນນີ້ຄືສ່ວນບ້ອງມັນພີ່ນ້ອງ ອົ້ນຊິເອົາມາເຮັດໜໍ່ໄມ້ສົ້ມເນາະ. ກໍຊິເປັນຕອນຄະລຸຄະເລເດີພີ່ນ້ອງເນາະ. ເພາະວ່າໂຕທີ່ອົ້ນເຮັດນະ ອົ້ນເຮັດມັນໝຸ່ນໂພດພີ່ນ້ອງເອີຍ ມັນຕອນນ້ອຍໂພດໂລດ ມັນເປື່ອຍພີ່ນ້ອງເອີຍ ມັນເປື່ອຍມັນເລະ. ດຽວອົ້ນຊິໃຫ້ເບິ່ງ ນີ້ພີ່ນ້ອງ ໂຕຂອງອົ້ນເຮັດນີ້ ມັນເປື່ອຍພີ່ນ້ອງເອີຍ ມັນຢາກເປື່ອຍ ກິນບໍ່ທັນແລ້ວກໍເປື່ອຍແລ້ວນີ້. ມາ ມື້ນີ້ອົ້ນກໍຊິມາແກງໜໍ່ໄມ້ເດີພີ່ນ້ອງເດີ. ໜໍ່ໄມ້ຕົ້ມຈືດແລ້ວຮຽບຮ້ອຍ ອົ້ນກໍຊິມາແກງ. ອັນນີ້ຄືກະດູກຂ້າງພີ່ນ້ອງ ກະດູກຂ້າງຂອງໝູ ມັນເປັນນ້ຳແຂງ ອົ້ນກໍເລີຍເອົາມາແຊ່ເນາະພີ່ນ້ອງເນາະ. ຊິມາແກງໃສ່ກັບໜໍ່ໄມ້ເນາະພີ່ນ້ອງ. ກ່ອນອົ້ນຊິແກງ ອົ້ນກໍຊິມາໃສ່ກະດູກຂ້າງກ່ອນເນາະພີ່ນ້ອງເດີ. ມາເອົາກະດູກຂ້າງເຮົາມາຂົ້ວກ່ອນ ໃຫ້ມັນສຸກເດີພີ່ນ້ອງ. ກະດູກນີ້ອົ້ນກໍຂົ້ວໃສ່ອັນນະພີ່ນ້ອງ ໃສ່ຜົງນົວກັບລົດດີ. ກະດູກສຸກແລ້ວ ເອົານ້ຳລົງໄປພີ່ນ້ອງ ໜ້ອຍໜຶ່ງເນາະ. ເອົາໜໍ່ໄມ້ລົງໄປບາດນີ້ພີ່ນ້ອງ ແກງໃສ່ໝູ. ອົ້ນກໍຊິມາຕຳເຂົ້າເບືອໃສ່ກັບໃບໝາກບວບເດີພີ່ນ້ອງເດີ. ເພາະວ່າໃບໝາກບວບນີ້ມັນແກງແທນນ້ຳຍານາງໄດ້ພີ່ນ້ອງ ຫຼືວ່າໃບໝາກອຶ ໃບໝາກເຜັດພີ່ນ້ອງ ໃບຕຳນິງເດີພີ່ນ້ອງເດີ. ເຜັດກໍໃສ່ໝາກເຜັດດິບນຳແດ່ ແລ້ວກໍໝາກເຜັດຫ້າວພີ່ນ້ອງ. ຕຳ ເບິ່ງພີ່ນ້ອງ ອົ້ນກໍຕອງປາແດກໃສ່ແປ້ງນອກແປ້ງນົວແລ້ວຮຽບຮ້ອຍແລ້ວ. ອົ້ນກໍຊິມາໃສ່ຜັກລົງພີ່ນ້ອງ ຜັກສະແງງເດີ ຜັກສະແງງອົ້ນຊອຍເປັນຕອນນ້ອຍໆແນວນີ້ ຊອຍຄືຜັກຫອມ. ນີ້ພີ່ນ້ອງ ອົ້ນຊອຍແບບນີ້ ແບບໝຸ່ນໆນ້ອຍໆແບບນີ້ເລີຍເນາະ ໃສ່ລົງໄປ. ເບິ່ງພີ່ນ້ອງ ແກງໜໍ່ໄມ້ກໍເສັດແລ້ວຮຽບຮ້ອຍນີ້. ອໍ ຕາແຊບເລີຍພີ່ນ້ອງ. ເບິ່ງພີ່ນ້ອງ ນ້ອງບອນ ອົ້ນບອກໃຫ້ອາບນ້ຳເດ້ພີ່ນ້ອງ ບໍ່ອາບ. ຕອນຊິໄປໂຮງຮຽນ ອົ້ນໄປຮັບມາ ອົ້ນເຫັນນຸ່ງເສື້ອໂຕເກົ່າແຕ່ວານນີ້ ອົ້ນບອກ ເອົາບອນ ເຈົ້າເປັນຫຍັງຄືບໍ່ອາບ? ເອີ ຈັກໜ້ອຍແມ່. ພໍຈັກໜ້ອຍມາຮອດຕອນແລງ ອົ້ນເຮັດໜໍ່ໄມ້ສົ້ມມ້ຽນ ຕົ້ມໜໍ່ໄມ້ ແກງໜໍ່ໄມ້ແລ້ວຮຽບຮ້ອຍ. ເບິ່ງລູກ ຍັງເຫັນນຸ່ງເສື້ອໂຕເກົ່າ. ອົ້ນບອກໃຫ້ມາໄປອາບນ້ຳ ມານັ່ງຢູ່ນີ້ພີ່ນ້ອງ ເບິ່ງ. ອົ້ນບອກໃຫ້ໄປອາບນ້ຳ ມານັ່ງຢູ່ນີ້. ຈັກໃຫ້ອົ້ນເຮັດຈັ່ງໃດພີ່ນ້ອງ ບໍ່ແມ່ນວ່າອົ້ນບໍ່ບອກໃດ໋ ອົ້ນບອກພີ່ນ້ອງ. ນ້ອງກໍຢາກຫຼິ້ນນຳ ອ້າຍບໍ່ຢາກໃຫ້ຫຼິ້ນ. ພານ້ອງນຳໄປ ໂອ້ຍ ເຫັນຫູຂີ້ ພານ້ອງນຳໄປ ຢາກຫຼິ້ນນຳ. ມານັ່ງຮຽງອ້າຍ ຢາກຫຼິ້ນນຳອ້າຍ ອ້າຍເຂົາບໍ່ຢາກໃຫ້ຫຼິ້ນນຳ. ເອີ ຄວາມບໍ່ຈັກຖີບພີ່ນ້ອງເອີຍ ນ້ອງກໍໄດ້. ເອີ ບອນ ແມ່ບອກໃຫ້ເຈົ້າໄປຫາອາບນ້ຳລູກ ເຈົ້າວ່າມັນຈັກໂມງລະ? 4 ໂມງລະໄດ໋ ຄ່ຳລະລູກ. ບອນ ໄປລະລູກ ລຸກ ລຸກ ມານັ່ງຫຍັງຢູ່ໃນນີ້ ໄປຫາອາບນ້ຳກິນເຂົ້າ. ທີ່ແກງໜໍ່ໄມ້ເສັດ ອົນກໍຈະມາຕຳໝາກຫຸ່ງພີ່ນ້ອງ ຕຳໝາກຫຸ່ງໃສ່ນ້ຳຕານ ແປ້ງນົວ ກະທຽມ. ແປ້ງນົວອົນກໍຊິໃສ່ເມັດໃຫຍ່ເດີພີ່ນ້ອງເດີ ອົນຊິກິນເມັດໃຫຍ່ ເພາະວ່າເປັນຫຍັງອົນຄືຕ້ອງກິນເມັດໃຫຍ່? ຫຼາຍໆຄົນສ່ວນມາກກໍຈະກິນເມັດນ້ອຍເນາະພີ່ນ້ອງ ເພາະວ່າເມັດນ້ອຍເວລາໃສ່ອັນນ້ອຍ ມັນຄືນ້ອຍຫັ້ນນະ ຄືເຮົາໃສ່ເຂົ້າໄປເທົ່າໃດກໍຄືວ່າມັນຍັງນ້ອຍຢູ່ ຄືວ່າຍັງບໍ່ພໍຫັ້ນນະ. ບໍ່ຄືເມັດໃຫຍ່ ເມັດໃຫຍ່ຄືສ່ຳນີ້ລະກໍຄືໂອເຄເລີຍ. ເບິ່ງສີສັນຕຳຫຸ່ງຊີມກ່ອນພີ່ນ້ອງ. ຕຳຫຸ່ງກັນແລ້ວຮຽບຮ້ອຍພີ່ນ້ອງເອີຍ ແລ້ວແລ້ວ. ມາພີ່ນ້ອງ ຕຳຫຸ່ງກັນແລ້ວຮຽບຮ້ອຍ ແຊບໆນຳກັນບາດນີ້. ອັນນີ້ກະຄືແກງໜໍ່ໄມ້ໃສ່ໃບໝາກບວບນັ້ນເອງ ແລ້ວຮຽບຮ້ອຍຢູ່ນີ້ກັນພີ່ນ້ອງ. ມາ ມາ ບາດນີ້ ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ມາກິນເຂົ້ານຳກັນພີ່ນ້ອງ. ຕຳໝາກຫຸ່ງເດີພີ່ນ້ອງເດີ ຕຳໝາກຫຸ່ງແກງໜໍ່ໄມ້ນະພີ່ນ້ອງເນາະ. ກິນເຂົ້າຄົນດຽວພີ່ນ້ອງເອີຍ. ນ້ອງບອນນັ້ນແຫຼະຄຽດແມ່ ແມ່ໃຫ້ອາບນ້ຳຄຽດ ເອີ້ນມາກິນເຂົ້າກໍບໍ່ກິນ ບໍ່ຢາກບໍ່ຫຍັງ ນັ່ງຫງອຍຢູ່ໃນໜ້າເຮືອນພຸ້ນ. ແຕ່ກີ້ນັ້ນຢູ່ໃນຫ້ອງ ເພິ່ນເອີ້ນອອກມາແລ້ວ ເຄາະປະຕູຫ້ອງ ໄຂເຂົ້າໄປບໍ່ເຫັນ ໄປເຫັນນັ່ງຢູ່ໜ້າບ້ານ ເອີ້ນກໍເສີຍ ເຮັດຫູບໍ່ໄດ້ຍິນ. ອັນນີ້ອົນຊິຕີພີ່ນ້ອງເອີຍ ຖ້າອົນຕີນີ້ຈັກຊິສ່ຳໃດ ຄຽດນະ. ອັນນີ້ສ່ຳແມ່ອັນບອກອາບນ້ຳຈ້ຳໆນີ້ ຄຽດພີ່ນ້ອງເອີຍ. ຕັ້ງແຕ່ອົນໄປຮັບເລີກໂຮງຮຽນມາແຕ່ຕອນບ່າຍ ພໍໃຫ້ອາບນ້ຳ ໄປອັນເທື່ອອົນມາເມື່ອຄືນນີ້ ອົນບອກວ່າ ບອນ ເຈົ້າອາບນ້ຳກ່ອນເດີ ເຈົ້າຈຶ່ງນອນ. ໂດຍ ລູກຕອບເນາະ. ໄປໂຮງຮຽນ ລູກນຸ່ງເສື້ອຂາວທັບ ແລ້ວກະມີແຕ່ອົນຖາມວ່າ ສວຍໜ້າແປງຟັນແລ້ວ? ໂດຍ ລາວວ່າສວຍໜ້າແປງຟັນແລ້ວເນາະ. ກໍໄປສົ່ງໄປຫຍັງ ໃຫ້ບ່າວເຕ້ໄປສົ່ງມື້ເຊົ້ານີ້ ແລ້ວຄູໂທມາເວົ້າວ່າບໍ່ໄດ້ສອນນັກຮຽນ ລາວເພິ່ນບໍ່ສະບາຍ ໃຫ້ມາຮັບເອົາລູກເນາະ. ອົນກໍໄປຮັບ ເພິ່ນກໍເລີຍມາກິນເຂົ້າຢູ່ໃນເຮືອນຕໍ່. ອົນກໍເລີຍເອົາເສື້ອໂຕນີ້ໃຫ້ນຸ່ງແຕ່ເມື່ອຄືນນີ້ ສົງໄສເມື່ອຄືນນີ້ເຈົ້າບໍ່ໄດ້ອາບນ້ຳ ຈະເປັນຫຍັງເຈົ້າຄືບໍ່ອາບ? ລາວກໍບໍ່ປາກເນາະ. ເພາະວ່າອົນເວົ້າໃນຄລິບນັ້ນແຫຼະ ແຕ່ອົນກໍຕັດອອກເນາະ ເພາະວ່າຢ້ານ FC ມາເວົ້າພີ່ນ້ອງ. FC ກໍຄືຊິເຫັນລະ ເພາະລາວນຸ່ງເສື້ອໂຕເກົ່າ. ກິນເຂົ້າແລ້ວອາບນ້ຳແລ້ວລູກ ໂດຍ ແລ້ວເລີຍ. ເອົາບ່ວງພີ່ນ້ອງເອີຍ. ມາພີ່ນ້ອງ ສະບາຍດີພີ່ນ້ອງ ສະບາຍດີ. ອາກາດກໍເລີ່ມແລ້ວພີ່ນ້ອງ ອາກາດເລີ່ມ ໂຕຢູ່ນຳໃຜ? ກັບອ້າຍມັນຢູ່ໜ້າ ຢູ່ກັບອ້າຍໜ້າບ້ານບໍ່? ເອີ ຢູ່ໜ້າບ້ານ ກິນເຂົ້າກ່ອນ. ບາງທີອົນມື້ອື່ນຊິພານ້ອງບອນເຂົ້າອັນສະຫວັນກັບອໍໂຕ້ພີ່ນ້ອງ ໄປນອນສະຫວັນຄືນໜຶ່ງ ມື້ອື່ນ ຟັງເບິ່ງກ່ອນ ຟັງເບິ່ງພີ່ນ້ອງ. ພານ້ອງ ບ່ອນໄປອັນຫຼິ້ນນຳຍ່າລາວ. ມາພີ່ນ້ອງ ແກງໜໍ່ໄມ້ ມື້ຖືໝາກຫຸ່ງໝົດມື້ນັ້ນໝາກໜຶ່ງ ພໍຕຳຢູ່ໝາກຫຸ່ງ ຫຼືມັນຫ່ຽວບໍ່? ຮະ? ນົງໝາກຫຸ່ງ ມັນແຂງ ແຂງຢູ່ບໍ່? ໄປເອົາໝາກຫຸ່ງຍ່າງເລາະພີ່ນ້ອງ ໄປເລາະດົນແລ້ວໄປຖ່າຍຄລິບພີ່ນ້ອງ ຍ່າງເລາະອັນ ໝາກຂີ້ຫອຍແທງອັນໂຕນ້ອຍກຸກ ຂຸດຕະປູກະ ໂຕບັກໃຫຍ່ຊ່ຳນີ້ ຊ່ຳນີ້ ມັນໜ້າຈະເອົາໂລດ. ຫອຍຈູບບໍ່? ຫອຍຈູບ ແລ້ວກໍຈູດຂີ້ເຫຍື້ອດ້ານນອກພີ່ນ້ອງ ມັນເບິດໜ້າຝົນແລ້ວກໍອະນາໄມໄປນຳ. ໜໍ່ໄມ້ ໜໍ່ໄມ້ນະ ເຈົ້າເຮັດແນວໃດ? ກໍຄ່ອຍບັກ ບັກອັນນັ້ນ ບໍ່ ບໍ່ຕ້ອງບັກ ມັນຊິແຂງ ເອົາໄປແບບນັ້ນແຫຼະ ໄປໃຫ້ລາວສ້ອມຕັດເອົາ ມັນຊິແຂງ ຂ້າມຄືນມັນກໍແຂງ. ເຈົ້າຊິມາເຮັດໄດ້ ເຮັດແນວບໍ່ແຂງບໍ່ ເຮັດແບບນັ້ນ. ແກງແຊບ ໜໍ່ໄມ້ກິມຊຸງ ແກງໃສ່ກະດູກຂ່າງ ກະດູກອ່ອນ. ບໍ່ ເຮົາເຮັດແກງ ປົກກະຕິນະ ແມ່ເອີຍ ເຮົາກໍຢາກໄດ້ແກງໜໍ່ໄມ້ ແກງໜໍ່ໄມ້ເດີວ່າ ແມ່ໄປໃຫ້ອາບນ້ຳລະກຽດ ບໍ່ກິນເລີຍ. ນອກຈອກ ເຈົ້າໄຂປະຕູ ຈອກເຈົ້າ ມັນກໍເປີດ ຈອກຂອງຂ້ອຍບໍ່? ພ້ອມ. ເຮັດລັບໆລີ້ໆຢູ່ພີ່ນ້ອງເອີຍ. ບາງທີຢາກຮ້າຍ ຂ້ອຍເປັນອັນຢາກຫົວ ອົນນະຢາກຫົວຊ້ຳ. ດິນໂຕນັ້ນເຂົາເລີ່ມເຮັດເຮືອນບໍ່? ເພິ່ນກໍມາອະນາໄມແລ້ວ. ແມ່ໃຫຍ່ໂປ້ງອະນາໄມ ແລ້ວກໍໄດ້ພື້ນແລ້ວເນາະ ເຮັດຖ່ານ ເອົາພື້ນເຮັດຖ່ານ. ອັນຢູ່ລຸ່ມເຂົາເລີ່ມໄໝຫົວເພິ່ນ ໄໝບໍ່? ຄືວ່າເລີ່ມໄໝເນາະ ເອົາໄປຕັດໂລເລ. ເຂົາເຮັດຮົ້ວໃສ່ ຫຶ? ເຂົາເຮັດຮົ້ວໃສ່ ອ້ອມໝ່ອງໃດ? ປ່າເຮົາໄປຫາເຫັດແລ້ວເຂົາອ້ອມຮົ້ວມາແລ້ວດຽວນີ້. ບໍ່ ບໍ່ໄດ້ລົງໄປໄດ້ຂ້ອຍ. ອ້ອມແຕ່ເລີ່ມແຕ່ສຸດໃດ? ແລ້ວໄຟລົງໄປກໍບໍ່ເຫັນບໍ່ ຮົ້ວເຕັມຢູ່. ອ້ອມມາເລີຍ. ເຂົາອ້ອມ ແຕ່ເພິ່ນນະ ພວກຫາເຫັດເຂົາເຈົ້າກໍປີນ ເຂົາໝຸ່ນ ມັນກໍສະໂຫຼະສະເຫຼະກໍມີ. ເວົ້າກັບ ບໍ່ເຄີຍຫາເລາະ ຫາກິນ ຫາອອກ ຫາອື່ນພີ່ນ້ອງ ຫາໜໍ່ໝອກໜໍ່ໄມ້ ນ້ອງໄປຫາປ່າໄມ້. ມັນບໍ່ຢາກຄືເກົ່າແລ້ວພີ່ນ້ອງ ດຽວນີ້ ປ່າ ມັນເຄີຍຫາຢູ່ຫາກິນກໍແປນໝົດແລ້ວດຽວນີ້. ເປັນປ່າບັນ ປ່າອ້ອຍ ໝົດບ່ອນເຫັດປວກເຮົາເຄີຍໄດ້ກິນ. ທາງລາວເຮົານີ້ພີ່ນ້ອງ ມັນກໍວ່າ ບໍ່ເຮັດປ່າບ່ອນໜຶ່ງ ບ່ອນໃຫ້ຄົນຫາຢູ່ຫາກິນ ບໍ່ໃຫ້ເຮັດແບບປູກນັ້ນປູກນີ້ ໃຫ້ເປັນປ່າແບບກົກໄມ້ຫຼາຍໆ. ບ່ອນນັ້ນກໍໄມ້ເອົາໝົດລະ ເປັນດິນປູກມັນ ເປັນປູກອ້ອຍ. ມື້ນີ້ຮ້ອນເລີຍມື້ນີ້. ວານນີ້ກໍມາ ຜູ້ໃຫຍ່ໂກງມາຂໍເງິນຂ້ອຍເຕີມນ້ຳມັນລົດ ແລ້ວກໍຂຶ້ນມາກໍ ຍັງກະດູກອ່ອນເນາະ. ເອົາເກືອບັກຫຼາຍ ເອົາ ໄກ່ອັນນີ້ຍັງວ່າມັນຮູ້ຈັກຄວາມ ຄ່ຳນະມັນຈະມາວົນອັນແຖວນີ້ ໄກ່ໂຕນັ້ນນະແມ່ນ ເຊົ້າເພງອະຢູ່ນີ້ ມັນມື້ມາເວັນ ໄກ່ໂຕອ້ນຂ້າກິນນະພີ່ນ້ອງເອີຍ. ເອົາມາກະຂັງມ້ຽນເທົ່ານີ້ເດ້ ບໍ່ໃຫ້ໄປໃສເດ້ ຂັງຄອກ ຂະໜາດນີ້ກໍຍັງເສຍສອງໂຕ. ກະດູກອ່ອນກໍບໍ່ອ່ອນເນາະ. ມື້ວັນສຸກບໍ? ໂອເຄລະພີ່ນ້ອງ ຄລິບນີ້ກໍລາໄປກ່ອນເດີພີ່ນ້ອງເດີ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍ.